ກ່ອນ ນາງເອີຍ ກິນໝາກມົງຍັດໂບກເດີນາງ. ກ່ອນ ໄມ່ກິນບໍ່ໝາກມົງຍັດໂບກນະ? ເຮັດໝາກມົງຍັດໂບກກິນ. ກ່ອນເອີຍ ກິນໝາກມົງຍັດໂບກເດີ. ກິນບໍ່ ໝາກມົງຍັດໂບກ? ມັນກິນແຫຼະ. ກູຊິກິນສອງໝາກນີ້ຄືຊິພໍແຫຼະ. ຫວານໄດ໋ໝາກມົງນະ ໝາກມົງສອງກົກບໍ? ຄືໝາກມົງກົກໜຶ່ງສົ້ມ ກົກໜຶ່ງຫວານບໍ? ເອົາ ມັນຄືໜ່ວຍໜຶ່ງນ້ອຍ ໜ່ວຍໜຶ່ງໃຫຍ່. ໝາກມົງກົກເດ. ຫວານນະ. ໝາກມົງຢູ່ດິນໂນນເອົາມານີ້. ກິນໝາກມົງຍັດໂບກ. ບໍ່ ອ້າຍກິນໝົດສາມໜ່ວຍ. ຍັດແມ່ນບໍ່? ຍັດ ຍັດແລ້ວກໍປາດໃສ່ອີກ. ໝາກມົງຍັດໂບກ ໝາກມົງກະເສາະຍັດໂບກ ໝາກມົງອື່ນກໍຍັດບໍ່ໄດ້ນະກະ. ໂຕໄປເຮັດໝາກມົງໂກນກິນກ່ອນ ເຫັນບໍ່? ມຶງເຄີຍເປັນໝາກມົງໂກນ ມັນເປັນບໍ່? ເຮັດໝາກມົງແຜ່ນຫະ. ຜູ້ບາງຄົນມັກກໍໃສ່ກະທິ, ຜູ້ບາງຄົນບໍ່ມັກກະທິກໍໃສ່ແຕ່ນ້ຳຕານ ແລະ ເກືອ. ພໍແລ້ວ ສອງໜ່ວຍແລ້ວ. ພວກອ້າຍຫັ້ນຍັດໄປເລີຍລະໝົດສາມໝາກ ສາມໝາກບໍ່ກິນ. ພໍ.